າຍ ເຫຼືອງເກືອງ ປະທານປະເທດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ສຳເລັດການຢ້ຽມຢາມທາງລັດຖະກິດຢູ່ລາວ ຕາມຄຳເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຜົນສຳເລັດຂອງການຢ້ຽມຢາມຄັ້ງນີ້ ຖືເປັນການປະກອບສ່ວນເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອອັນດີງາມລະຫວ່າງສອງປະເທດ. ນີ້ແມ່ນພາບບັນຍາກາດທີ່ແສນອົບອຸ່ນຂອງປະຊາຊົນຊາວນະຄອນຫຼວງວຽງຈັນ ອອກມາຕ້ອນຮັບການເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງຄະນະຜູ້ແທນຂັ້ນສູງສາທາລະນະລັດສັງຄົມນິຍົມຫວຽດນາມ. ນີ້ຖືເປັນການຢ້ຽມຢາມຕ່າງປະເທດຄັ້ງທຳອິດຂອງສະຫາຍ ເຫຼືອງເກືອງ ປະທານປະເທດຫວຽດນາມ ພາຍຫຼັງໄດ້ຮັບຕຳແໜ່ງ ແລະ ມີຂຶ້ນໃນທ່າມກາງບັນຍາກາດຂອງບຸນປີໃໝ່ລາວ ພ.ສ. 2568. ສ່ວນປະຊາຊົນຫວຽດນາມກໍກຳລັງກະກຽມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຫວຽດນາມເປັນເອກະພາບຄົບຮອບ 50 ປີ, ໄຊຊະນະຂອງລະດູບານໃໝ່ປີ ຍັງຖືເປັນບາດກ້າວສຳຄັນໃຫ້ກອງທັບ ແລະ ປະຊາຊົນລາວຍາດໄດ້ໄຊຊະນະຢ່າງສົມບູນ, ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975. Sẵn sàng hy sinh cho nhau, thấm nhuần ການເດີນທາງມາຢ້ຽມຢາມທາງລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍປະທານປະເທດ ເຫຼືອງເກືອງ ຖືເປັນໂອກາດໃຫ້ການນຳ ແລະ ປະຊາຊົນສອງປະເທດ ໄດ້ຫວນຄືນປະຫວັດສາດຂອງນ້ຳໃຈຮ່ວມສຳພັນສູ້ຮົບແບບພິເສດລະຫວ່າງສອງຊາດ, ເວລາໃດກໍຄຽງບ່າຄຽງໄຫຼ່, ພ້ອມເສຍສະຫຼະເລືອດເນື້ອຊ່ວຍເຫຼືອຊຶ່ງກັນແລະກັນ. ຍ້ອນສິ່ງດັ່ງກ່າວ, ພາລະກິດແຫ່ງການປົກປັກຮັກສາ ແລະ ພັດທະນາປະເທດຂອງລາວ ຫຼື ຫວຽດນາມ ຍາມໃດກໍມີການປະກອບສ່ວນຢ່າງຕັ້ງໜ້າຂອງຝ່າຍໜຶ່ງສະເໝີ. ການຢ້ຽມຢາມລາວຂອງປະທານປະເທດຫວຽດນາມຄັ້ງນີ້ ແນໃສ່ເພື່ອຮັດແໜ້ນສາຍພົວພັນມິດຕະພາບລາວ-ຫວຽດນາມ ໃຫ້ກ້າວເຂົ້າສູ່ລວງເລິກ, ຮ່ວມກັນປຶກສາຫາລືທິດທາງຊຸກຍູ້ການຮ່ວມມືຮອບດ້ານ, ປະຕິບັດຂໍ້ຕົກລົງຂອງບັນດາການນຳຂັ້ນສູງໃຫ້ປາກົດຜົນເປັນຈິງ. ບົນຈິດໃຈໃໝ່ຄື ເມື່ອໄດ້ໃຫ້ຄຳໝັ້ນສັນຍາແລ້ວ, ຕ້ອງຈັດຕັ້ງປະຕິບັດໃຫ້ເກີດດອກອອກຜົນ. ສອງປະທານປະເທດໄດ້ເຂົ້າຮ່ວມການລົງນາມເອກະສານຮ່ວມມືລະຫວ່າງກະຊວງ, ຂະແໜງການ ແລະ ທ້ອງຖິ່ນຂອງສອງປະເທດເຊັ່ນ ໜັງສືເຈດຈຳນົງວ່າດ້ວຍການກໍ່ສ້າງສຳນັກງານກອງບັນຊາການທະຫານຊາຍແດນ ລະຫວ່າງກະຊວງປ້ອງກັນປະເທດລາວ ແລະ ກະຊວງປ້ອງກັນປະເທດຫວຽດນາມ ຫຼື ການມອບເງິນຊ່ວຍເຫຼືອ 3 ລ້ານໂດລາສະຫະລັດ ເພື່ອປັບປຸງກໍ່ສ້າງໂຮງໝໍຢູ່ແຂວງວຽງຈັນ. ການນຳທັງສອງປະເທດຍັງໄດ້ເຂົ້າຮ່ວມງານພົບປະແລກປ່ຽນມິດຕະພາບ ໂດຍມີນາຍ ແລະ ພົນທະຫານ, ພະນັກງານອາວຸໂສ, ຊາວໜຸ່ມ, ເຍົາວະຊົນຂອງສອງຊາດເຂົ້າຮ່ວມ. ສະຫາຍ ເຫຼືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ພັກ, ລັດ ແລະ ປະຊາຊົນຫວຽດນາມ ຢືນຢັນຢ່າງຈະແຈ້ງວ່າ ຖ້າຫວຽດນາມມີອັນໃດ, ພວກຂ້າພະເຈົ້າຍິນດີແບ່ງປັນໃຫ້ບັນດາສະຫາຍ ແລະ ເພື່ອນມິດລາວ ດ້ວຍຄຳຂວັນທີ່ວ່າ ເຂົ້າເມັດຮັກ ຜັກເສັ້ນແບ່ງ. ສະຫາຍເລຂາທິການໃຫຍ່ໂຕເລິມເວົ້າວ່າ ໃນຂະນະທີ່ຫວຽດນາມກໍມີທະເລ, ໂຄງການທ່າເຮືອວຸງອາງ ຖືເປັນສັນຍະລັກແຫ່ງຄວາມສາມັກຄີ, ແບ່ງປັນ ແລະ ປະກອບສ່ວນໃຫ້ລາວມີເສັ້ນທາງອອກສູ່ທະເລ, ຊຸກຍູ້ການພັດທະນາເສດຖະກິດ ແລະ ສັງຄົມຂອງລາວ. ຢູ່ນັ້ນເພິ່ນໄດ້ເວົ້າວ່າ ເຖິງວ່າສະພາບການໂລກ ແລະ ພາກພື້ນຈະຜັນແປໄປແນວໃດກໍຕາມ ແລະ ຫວຽດນາມກໍຈະບໍ່ປະບໍ່ຖິ້ມລາວ. ສະແດງອອກຢູ່ບ່ອນວ່າເພິ່ນເວົ້າວ່າ ຫວຽດນາມມີອັນໃດກໍຈະຊ່ວຍເຫຼືອລາວອັນນັ້ນ. ອັນນີ້ຖືວ່າມັນສະແດງເຖິງວ່າ ຄວາມເວົ້າທີ່ວ່າຄືລຸງໂຮໄດ້ເວົ້າໃນມື້ກ່ອນຫັ້ນແຫຼະວ່າ ເຂົ້າເມັດຮັກ ຜັກເສັ້ນໜຶ່ງກໍຈະບິແບ່ງກັນກິນ. ແລະ ມາມື້ເຊົ້ານີ້ເພິ່ນກໍໄດ້ຢັ້ງຢືນຄືນອີກຄວາມເວົ້າອັນເກົ່າ. ກໍຖືວ່າຂ້າພະເຈົ້າກໍມີຄວາມດີອົກດີໃຈ ເພາະວ່າເຫັນວ່າຄວາມສາມັກຄີມິດຕະພາບ ຫຼືວ່າຄວາມສາມັກຄີພິເສດສອງຊາດລາວຫວຽດນາມນີ້ ມັນຈະໝັ້ນຄົງທະນົງແກ່ນຢູ່ກັບພວກເຮົາຕະຫຼອດ. ພ້ອມກັນກ້າວສູ່ອະນາຄົດທີ່ຍືນຍົງ, ແຕ່ກໍບໍ່ລືມອະດີດທີ່ຜ່ານມາ. ການເດີນທາງຢ້ຽມຢາມລາວຂອງສະຫາຍປະທານປະເທດຫວຽດນາມ ຍັງຖືເປັນໂອກາດຈາລຶກບຸນຄຸນເຖິງຄຸນງາມຄວາມດີຂອງບັນພະບຸລຸດທີ່ ໃຫ້ແກ່ສາຍພົວພັນພິເສດລາວ-ຫວຽດນາມ. ເປັນໂອກາດໃຫ້ບັນດາສະຫາຍການນຳ, ອະດີດການນຳຂັ້ນສູງຂອງລາວ ໄດ້ຫວນຄືນປະຫວັດສາດແຫ່ງການຄຽງບ່າຄຽງໄຫຼ່ໃນໄລຍະທີ່ຫຍຸ້ງຍາກລຳບາກ ແລະ ເຕັມໄປດ້ວຍສິ່ງທ້າທາຍ, ກ້າວສູ່ອະນາຄົດອັນສົດໃສ, ນຳພາປະເທດໄປສູ່ຄວາມຈະເລີນຮຸ່ງເຮືອງ. ການຢ້ຽມຢາມລັດຖະກິດຄັ້ງທຳອິດຂອງສະຫາຍ ເລືອງເກືອງ ໃນຄັ້ງນີ້ ໄດ້ເປັນການຢັ້ງຢືນໃຫ້ໃນທົ່ວໂລກໄດ້ຮັບຮູ້ວ່າ ເຖິງວ່າສະພາບການຂອງໂລກຈະມີການຜັນແປ ຫຼື ສັບສົນ, ມີຄວາມຫຍຸ້ງຍາກພຽງໃດກໍຕາມເນາະ, ແຕ່ວ່າສາຍພົວພັນມິດຕະພາບອັນຍິ່ງໃຫຍ່ ແລະກະຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວຫວຽດນາມ ທີ່ຄືຂ້າພະເຈົ້າເວົ້າມາຫັ້ນ ມີໜຶ່ງບໍ່ມີສອງນັ້ນເນາະ ຈະບໍ່ມີວັນປ່ຽນແປງ ແລະກະນັບມື້ນັບຈະໄດ້ຮັບການໄດ້ເພີ່ມທະວີ ຫຼືວ່າຄວາມແໜ້ນແຟ້ນຍິ່ງຂຶ້ນໄປເລື້ອຍໆ ແລະກະຈະບໍ່ມີອິດທິກຳລັງປໍລະປັກອັນໃດສາມາດມ້າງເພທຳລາຍໄດ້. ປະເພນີເພື່ອຕ້ອນຮັບປະມຸກລັດ ເນື່ອງໃນໂອກາດສະຫາຍປະທານປະເທດຫວຽດນາມ ເດີນທາງມາຢ້ຽມຢາມທາງລັດຖະກິດຢູ່ລາວ, ນອກຈາກສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈກັນລະຫວ່າງການນຳຂັ້ນສູງຂອງສອງພັກສອງລັດແລ້ວ, ຍັງຖືເປັນການມອບຄວາມຮັກແພງໃຫ້ກັນຄືກັບສະຫາຍທີ່ເຄີຍຮ່ວມທຸກຮ່ວມສຸກ ຮ່ວມມ່ວນຊື່ນນຳກັນ. ເຊື່ອແນ່ວ່າ ຜົນສຳເລັດຂອງການເດີນທາງຢ້ຽມຢາມລາວໃນຄັ້ງນີ້ ໄດ້ປະກອບສ່ວນເພີ່ມພູນຄູນສ້າງສາຍພົວພັນລາວຫວຽດນາມໃຫ້ຈະເລີນຮຸ່ງເຮືອງຍິ່ງໆຂຶ້ນ ແລະ ນຳເອົາຜົນປະໂຫຍດມາສູ່ປະຊາຊົນຂອງສອງຊາດ.